ວັນຄຣິສມາສ ເມື່ອມື້ພະເຈົ້າ ຍາດມະນຸດ ປ່ຽນຈາກຕິໂຮຍ ແລະ ຕິບາບ ທີ່ຕັງຣາບມະນຸດ ແລ້ວຈົດອູນສະເໝີ ແຕ່ລະຄົນທີ່ເຊື່ອດື່ມພະເຈົ້າ ເຊື່ອດື່ມພະເຢຊູ ແລະ ຈະອາຈື່ຕານີຢາກນີຈົດອູນດາໜັງສືແຫ່ງຊີວິດ. ໜັງສືກະນີ ປຶ້ມກະນີ ຕຽມອູນ ກາລອຳດາສ້າງໂລກ. ປາຕິໂທ ສຸດຍອດລຳສຸດຍອດຍົງມາກພີ່ນ້ອງ. ພະເຈົ້າອີອາລະບົບອາລະບຽບ ອາກົດອາເກນ ອາເມີງົມງາຍ. ໂອ້ ປະປິດຣີດກະມອງ ປິດຄອງກະໂສກເສົ້າ ເພາະບຣຽງເຫຼົ້າບຣຽງຜືນ ເງິນເຍີະເງິນນາຍ ອາເມີ ໂອ້ ເມີພິທີ ເມີຣີດ ອາເມີ ໂອ້ ເມີຄວາມເຊື່ອ ອາເມີ ໂອ້ ເມີປະຫວັດ ອາເມີ ເມີຄວາມຈິງ ເມີພະເຈົ້າຢາກສ້າງໂລກ ຢາກປັນລະຫວ່າງສ້າງປະເທດ. ໂອ້ ຍັງອາຈານໂຈ ອອສຕິນ ລາວດຶງ ອີເຊື່ອພະເຈົ້າ ຢາກນຳກວ່າໂລກ ເພາະກະສ້າງໂລກ. ອີເຊື່ອພະເຈົ້າ ຢາກສ້າງອີ ກະເລືອກອີ ກາລກຳດາສ້າງອີ ກະເລືອກອີ ກາລກຳດາສ້າງອີ ປຶ້ມທີ່ກະກອດອູນ ກາລກຳດາສ້າງໂລກ ແລະ ກະເລືອກອີ ກາລອຳດາສ້າງໂລກ. ເອ ກະມາແນວກະເມີ ອຳດາສ້າງມະນຸດ ອຳດາສ້າງໂລກ ກະເລືອກແລ້ວ. ນັ້ນກໍຄື ຖ້າຄົນກະເມີ ເມັດສະເໝີພະເຢຊູ ໂຫດເຊື່ອ ສະແດງວ່າກະເລືອກແລ້ວ. ຖ້າຄົນກະເມີເມັດສະເໝີພະເຢຊູ ໂຫດປະຕິເສດ ອຳເດ ສະແດງຄົນກະນີອຳຖືກເລືອກແລ້ວ. ເພາະຄົນທີ່ຖືກເລືອກ ຄືຄົນຢາກເມັດໂຫດເຊື່ອດື່ມ ຕັດສິນໃຈເຊື່ອດື່ມ. ນີ້ຄືຫຼັກການນຳເດັກຄຣິສຕຽນ. ອຳເມີ ຍົງເຊື່ອມາເຊື່ອກ່ອນກໍຈີຢອດສະຫວັນຣຸດໆ ບຣອມຢອເປ ອຳເໝືອນ DNA ເໝືອນຢອໂລຍ ກ່ອນມາຍົງມວຍມາ DNA ເໝືອນຢອ ກະນີ້ອຳເມີ ຈີຢອດສະຫວັນ ອຳເມີ ເຊື່ອຕ່າງເດ ແຕ່ງຕ່າງເດ ໂອລຸຍ ເບີເພື່ອແຕ່ນີ້ອຳແຍະ ເບີບລາ ເບີຊາ ເບີສັງກອງ ສັງກູບ ສັງກາດ ອັນລຳອຳແຍະ ອຳເພື່ອໂອແນ່ ກະເບີບີ ກະນ້ອງວັນລຸຍລະວັນລຸຍ ວັນລຸຍ ພ້ອມອາມາເບີເພື່ອຢອເບືອນ ຈີຢອດສະຫວັນ ຈີກລ້າໂຣຍກລ້າມາບ ອາເມີ ຈີແຕ່ງອີເດ ນອກຈາກອີຈີເຊື່ອອີເອງ. ພີ່ນ້ອງເອີຍ ແມ້ແຕ່ພະເຢຊູ ຖ້າອີອຳຍອມຈີເຊື່ອກະ ກະກໍປ່ອຍປະນີ້ ອຳມາປະໂຫຍດໝົດຈະເດ ມີດເດກະບອງ ຈີກັນຕົວຄົນ ໄມ່ຕ້ອງເຊື່ອໂອ ໄມ່ຕ້ອງດື່ມໂອ ຖ້າແມ່ນເຊື່ອດື່ມໂອ ໂອຊິຜ່ານເມ ເປີປະໂຫຍດ ເໝືອນຈຳບຣໍ ຍັບສີບຣອມຈຳກຶນ ອາດຈະເບືອນລະ ແຕ່ເປີສັກສີ ເປີອຳນາດ ເປີສັກສີ ເປີກຽດ ເພາະເບືອນໂດຍຍັບ. ຫຼັງຈາກນີ້ນາຍົກພ້ອງເຈົ້າໜ້າທີ່ບ້ານເມືອງ ນາຍມານບໍ? ແນວໂຮມບໍ? ຕຳຫຼວດກຸງບໍ? ຖ້າກັນຊິຮອດຕຳຫຼວດກຸມບໍ? ຕຳຫຼວດເມືອງບໍ? ຕິດຄຸກ ປັບໃໝ ເພາະມີຂົ່ມຂືນ. ຖ້າມາຈຸມຂຶ້ນອາຍຸມາຮອດ 18 ປີ ແຮ່ງຄະດີໜັກຕື່ມອີກ. ທຳນອງນີ້ ພະເຈົ້າອີອຳບີບອຳບັງຄັບ ອຳບີບ ຫຼືບີບອັນອີຖວາຍ 10 ເປີເຊັນ ແຕ່ກໍອາກົດອາເກນອັນເດ ລາວສັດຖວາຍ 10 ເປີເຊັນ ແຕ່ຖ້າອີອຳຖວາຍ ຄືອຳລອມແມ່ນເບິນຢອດສະຫວັນ ແມ່ນຖວາຍ 10 ເປີເຊັນ ແມ່ນເບິນຢອດສະຫວັນ ອຳແຍະ ແປອຳ ໄນ ແມ່ນແຕ່ງຕາມພະເຈົ້າມອກ ແລະແມ່ກໍອຳອາຄວາມສຸກຊື່ນຊົມຍິນດີ ແລະແມ່ກໍເບິນໄດ້ຮັບພະພອນ ເທົ່າທີ່ແມ່ຄວນຈະເບືອນ ເພາະແມ່ແລະບາອຳແຕ່ງ. ນີ້ຄືພະເຈົ້າໄດ້ອີ ວັນຄຣິສມາສ ເມື່ອມື້ພະເຈົ້າຍາດມະນຸດລຽນຕີໂຮຍມານຊາຕານ ແລະ ໝອດຈື່ຕາເນຍນີ້ຈົດອູນ ດາປຶງສະມະໂນເດພະເຈົ້າ. ດັ່ງອຸຈະອ່ານບໍ່ໄດ້ເຂນ ໜັງສືພະນິມິດ ບົດ 17 ຂໍ້ 8 ຍະເລີ ສັດຮ້າຍທີ່ທ່ານໄດ້ເຫັນນັ້ນ ໄດ້ເປັນຢູ່ໃນຄາວກ່ອນ, ແຕ່ບັດນີ້ບໍ່ໄດ້ເປັນຢູ່. ມັນກຳລັງຈະຂຶ້ນມາຈາກເຫວເລິກ ເພື່ອໄປສູ່ຄວາມຈິບຫາຍ. ບັນດາຊາວໂລກທີ່ບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ ຕັ້ງແຕ່ເລີ່ມຕົ້ນຊົງສ້າງໂລກນັ້ນ ກໍຈະປະຫຼາດໃຈເມື່ອພວກເຂົາເຫັນສັດຮ້າຍທີ່ໄດ້ເປັນຢູ່ໃນຄາວກ່ອນ, ແຕ່ບັດນີ້ບໍ່ໄດ້ເປັນຢູ່ ແລະ ກຳລັງຈະມາປາກົດອີກ. ຖ້າຄົນກະເມີ ອຳອາຈື່ຈົດອູນ ດາປຶມເດພະເຈົ້າ ກາລອຳດາສ້າງໂລກ. ພີ່ນ້ອງ ຄັກລ້ຳຄັກ. Yes ຂໍພະເຈົ້າເມດຕາອີ, ຂໍພະເຈົ້າຊົງນຳອີ, ອັນອີອາຈື່ ທຸກຄົນມາໂລກອາຈື່ ມາເມືອອາຈື່ມີຄົນ ເມສະເໝີມາ ເມືອສະເໝີມາ ອ້າວ ຄວາມໝາຍແນວມາ ບາສະເໝີມາ ສະເໝີສະເໝີມາ ກໍສະແດງວ່າເສຍຈິດຕອບແນວນີ້ ຕ້ອງອາສະເໝີ ຢາ ຊື່ຈົດໄວ້. ຈະອ່ານຕື່ມອີກ ຢາດາ ບົດ 13 ພະນິມິດ ບົດ 13 ຢາ ຈະອ່ານພີ່ນ້ອງເດ ຂໍ້ 8 ບັນດາຄົນທັງປວງທີ່ຢູ່ໃນໂລກ ຈະບູຊາສັດຮ້າຍນັ້ນ ຄືທຸກຄົນທີ່ບໍ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດ ຕັ້ງແຕ່ຊົງສ້າງໂລກ ຄືທະບຽນພະເມສານ້ອຍທີ່ຊົງຖືກຂ້າເສຍນັ້ນ ຄືພະເຢຊູ. ກໍເອີ້ນພະເມສານ້ອຍ ມາຊາຍາ ແລະ ລູກແກະເດພະເຈົ້າ. ຖ້າອາຈື່ຈົດອູນ ພ້ອມດຽວກັບສ້າງໂລກ ການທີ່ສ້າງໂລກຕຽມປຶ້ມນີ້ອູນແລ້ວ ສະເໝີຕາຊີໂອນ ຢາດນີ້ ສະເໝີພີ່ນ້ອງ ຢາດນີ້ ຈຸເດບໍ່ສະເໝີອີ ອັນຢາດຕະປຶ້ມເດພະເຈົ້າ ຫຼື ຈຸເດສະເໝີອີ ຢາດຕະປຶ້ມເດໂຮຍ ໂຮຍກໍອາປຶ້ມ ຈົດມັນເຍາະພີ່ນ້ອງ ຫາດເຮືອດສະໂຮຍມາປຶ້ມ ນໍກໍອາປຶ້ມເດນໍ ພະເຈົ້າອີກໍອາປຶ້ມເດພະເຈົ້າອີ ກີປຶ້ມເດໂຮຍ ພີ່ນ້ອງກຸຍ ປຶ້ມຍິມກີ ມີຈັບປຶ້ມຍິມກີ ຕອນນີ້ເລະຈະຫານແລ້ວ ຄຣິສມາສ ພະເຈົ້າຢຸດຍາດ ອີລຽນຈາກຕີໂຮຍ ອັນອີອາຈື່ອີອາດິເວີ ລຶບປິດ ລຶບປິດ ກະຈົດຢອພະເຢຊູ ສະກີ ສະກີ ຕາຢອຈົດ ດະປຶ້ມໂຮຍຮິມ ຈົດດະປຶ້ມເດພະເຈົ້າ. ຂໍພະເຈົ້າອວຍພອນ ສະບາຍເລີກອນກະມູນຕຸສຣີ ລຸຍຈຳລອຍຈຳມົນ ຂໍພະເຈົ້າຊົງອວຍພອນ ຂໍພະເຈົ້າຊົງນຳພາອີແຕ່ລະມື້ແຕ່ລະວັນ ອັນອີຈະເລີນເຕີບໂຕເຄື່ອນໃນພະເຈົ້າ. ຂອບໃຈບໍ່ກົດແຊ ກົດໄລ ແລະ ຄອມເມັນ. ຂອບໃຈທີ່ບໍ່ອະທິຖານເພື່ອອີ ແລະ ລາຍການທີ່ອີ. ຈະອ່ານໜັງສືລູກາບົດ 2 ຂໍ້ 1. ດາເວລານີ້ ຈັກກະພັດໂອຄຸກໂຕໄດ້ອອກຄຳສັ່ງໃຫ້ພົນລະເມືອງໃນທົ່ວຈັກກະພົບໂຣມໄປຈົດທະບຽນສຳມະໂນຄົວ. ເມື່ອດຳເນີນການຈົດທະບຽນຄັ້ງທຳອິດນີ້ ແມ່ນກິລີນີໂອເປັນຜູ້ປົກຄອງປະເທດຊີເຣຍ. ດັ່ງນັ້ນປະຊາຊົນທຸກຄົນຈຶ່ງໄປຈົດທະບຽນສຳມະໂນຄົວຕາມບ້ານເກີດເມືອງນອນຂອງໃຜລາວ. ຝ່າຍໂຢເຊັບກໍອອກເດີນທາງຈາກເມືອງນາຊາເຣັດໃນແຂວງກາລີລີ ເພື່ອໄປຍັງເມືອງເບັດເລເຮັມ ແຂວງຢູດາຍ ເມືອງຂອງກະສັດດາວິດ, ເພາະວ່າເພິ່ນເປັນເຊື້ອສາຍຂອງກະສັດດາວິດ. ເພິ່ນໄດ້ຈົດທະບຽນກັບນາງມາຣີ ຄູ່ໝັ້ນຂອງເພິ່ນ. ສ່ວນນາງມາຣີນັ້ນກຳລັງຖືພາຢູ່ ແລະ ຂະນະທີ່ພວກເພິ່ນຢູ່ໃນເມືອງເບັດເລເຮັມນັ້ນ ກໍພໍດີຄົບກຳນົດທີ່ນາງມາຣີຈະເກີດລູກ. ນາງໄດ້ເກີດລູກຊາຍກົກ, ເອົາຜ້າອ້ອມພັນ ແລະ ວາງໄວ້ໃນຮ່າງຫຍ້າ, ເພາະວ່າໃນໂຮງແຮມນັ້ນບໍ່ມີຫ້ອງວ່າງສຳລັບພວກເພິ່ນແລ້ວ. ຂໍພະເຈົ້າອວຍພອນພະຄຳພະເຈົ້າ, ອວຍພອນພີ່ນ້ອງທຸກຈຳຄົນທີ່ຍັງ ແລະ ຂໍລາຍການຊີວິດກິນລາວັງ ເກີດເປະຄືຣາງຊີວິດພີ່ນ້ອງ. ຂໍພະເຈົ້າຢຽວຢາຮັກສາຄົນຈຸວາ ແລະ ຄົນທຸກກລອງມອງຮຽມ. ອະທິຖານໃນຊື່ພະເຢຊູຄຣິດເຈົ້າ. ອາເມນ. ແຕ່ງມາ ພະເຢຊູຢຸດເກີດ ຕົງກັບມື້ຄຳສັ່ງກະສັດໂອຄຸໂຕ ຈັກກະພັດ ອັນຈົດສຳມະໂນຄົວ ແລະ ຈຳຄົນທົ່ວຈັກກະພົບເດເກີ ໂດຍສະເພາະ ຢ່າຈົດ ມອນເດເກີດ. ຂໍສະມາອົມ ພີ່ນ້ອງຂໍໂທດ. ເໝືອນໂອເກີດກຸງອຳເທົາ ຕາແສງປາກແວດ ເມືອງຊຽງເງິນ ແຂວງຫຼວງພະບາງ ປະເທດລາວ ໃນຕະເບາະ ຕະເບາະແຫຼະ ກຸງອຳເທົາ ຕາແສງປາກແວດ ເມືອງຊຽງເງິນ ແຂວງຫຼວງພະບາງ ປະເທດລາວ. ຢ່າຈົດນີ້ ແຕ່ເມື່ອຈົດມາບາງອຳເບືອນ ຕ້ອງໃຫ້ຈົດນີ້ ມື້ພະເຢຊູເກີດ ອັນທຸກຄົນກໍຈົດສຳມະໂນຄົວ ດາມອນເດເກີດ. ໂຢເຊັບກັບມາຣີເກີດໃນເມືອງເບັດເລເຮັມ ແຂວງຢູເດຍ ປະເທດອິດສະຣາແອນ ແລະ ເມື່ອກຸງກາງເມືອງເດວິດເກີດ ເນາະ ເມື່ອຢັນເຈື່ອເດເດວິດ ກັບກາຍນີ້. ຄວາມໝາຍກໍຄື ມະນຸດທຸກຄົນຈະຕ້ອງໄດ້ຈົດຈື່ເຢາະພະເຢຊູ ເກີຢຸດເກີດແລ້ວ ອັນຈົດຈື່ອີເຢາະເກີ. ຖ້າເປີຈື່ ເມື່ອອ່ານແລ້ວເປີຕະຊິໂອນ ກະນີ້ແຫຼະອັນຕະລາຍທີ່ສຸດ ອັນຕະລາຍທີ່ສຸດ. ຄໍເຊັນເຕີ ໂກງກະບູລ 10 20 ລ້ານບາດ ກໍອຳຫວັ່ນໄຫວ. ສະໝຸດອີ ສະໝຸດ ເພື່ອຫາກາງກໍອຳຫວັ່ນໄຫວ. ອົມກະລາງລາງລອຍຮູ້ລອຍກໍອຳຫວັ່ນໄຫວ. ໂຈນມອດກໍອຳຫວັ່ນໄຫວ. ທີ່ໜັກທີ່ສຸດ ຄືເມື່ອພະເຈົ້າອ່ານປຶ້ມເດເກີ ເປີເຊິ່ງເມື່ອຈື່ຊິໂອນ ກະນີ້ແຫຼະ ໂສກເສົ້າທີ່ສຸດ ເພາະຈະຕ້ອງຖືກຄຸກນະລົກອະເວຈີ ນິລັນ ນິລັນການ ຕະຫຼອດຢອດ ຕະຫຼອດຢອດ everlasting everlasting forever forever ລອງຄິດ ຣໍເດ ຕະຫຼອດຢອດ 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 ຕະຫຼອດຢອດ. ຈະຫານກໍຫານ ຈະເບືອກໍເບືອ ທໍລະມານຢ່າງນີ້ ເພາະຄົນທີ່ນີ້ອຳເກີຍພະເຢຊູ ຢຸດກູດຊີວິດ ອຳຊື່ອຳດື່ມເກີ ກໍຢຸດເກີດ ເພື່ອຈະປົດປ່ອຍອີ ຈາກໂຮຍ ຈາກບາບ ຈາກນະລົກ ຈາກການຕັດສິນໂດຍພະເຈົ້າສີ່ແນວ ແລະ ອາຢືຈົດອູນ ແລະ ມະກອນເດັກເຮີ ແລະ ບັງເກີດເມ ບີເມີຮຽມມັງ ໂຮຍໂອອຳຕ້ອງການໂຍກະນີ ໂອຕ້ອງການຈະເບີ ຈະອາເມຍອາກະມືລ ໂອກຸດເຊື່ອພະເຢຊູ ຈຸໂລບ ຈຸລາກ ຈຸເບືອນກີເບືອນກະນາຍ ຈະຮວຍດູ ຈະອັນສັງຈຸເລີ ອຳນີ້ຣຶນ ລະວັງ ຕາເນຍກະນຽມອາຢື. ສະນັ້ນ ໂຢເຊັບ ນາງມາຣີ ກາຍຈົດຈື່ ກຸງເມີກາງເດ ອີໂຣຈຳກອນກຸງກາງອີ ກຳເນີດອີ ພະເຈົ້າ ເຢໂຮວາ ເຢຊູ ເມີກະມຸຍ ກາຍຈະໂຣເກີຈຳຊິກີ ກາຍຈົດຈື່ບໍ່ຈຳຊິກີ ກາຍຈົດຈື່ບໍ່ຈຳຊິກີ. ຖ້າບໍ່ອຳອາຢື ອຳເບິນຍອດສະຫວັນ. ສາສະໜາມົວຕຳແຕ່ ຄຣິສຕຳແຕ່ ສິດຍາພິບານຕຳແຕ່ ອາຈານຕຳແຕ່ ມົວຈະມົວມົວຕຳແຕ່ ຖ້າອຳອາຢື ຈົດອູນ ໂຮຍນຳນີ້ ຈະອ່ານຕື່ມອີກ ພີ່ນ້ອງເອີຍ ບົດ 17 ນີ້ຈະອ່ານ ພີ່ນ້ອງເດ້ ບົດ 20 ຢ່າງຄິດໜ້ອຍ ຈະອ່ານ ພີ່ນ້ອງເດ້. ພາກັນຢືນຢູ່ຕໍ່ໜ້າບັນລັງນັ້ນ, ໜັງສືຕ່າງໆກໍເປີດອອກ ແລະ ມີໜັງສືອີກເຫຼັ້ມໜຶ່ງກໍເປີດອອກເໝືອນກັນ, ຄືໜັງສືທະບຽນແຫ່ງຊີວິດ. ແລະ ຄົນທັງຫຼາຍທີ່ຕາຍແລ້ວ ກໍຖືກຕັດສິນຕາມການກະທຳຂອງພວກເຂົາ, ດັ່ງທີ່ມີບັນທຶກໄວ້ໃນໜັງສືເຫຼັ້ມນັ້ນ. ບັນທຶກໄວ້ໃນໜັງສືເຫຼັ້ມນັ້ນ. ເອແມນ ຮາເລລູຍາ. ຕາເຕີດສະເດໃນເມື່ອອາຈານສິດຍາພິບານ ຮັບໃຊ້ພະເຈົ້າ ສ້າງໂບດບານສາມໂບດ ນຳຄົນເຊື່ອພະເຈົ້າ 40 50 100 200 ອາດຈະເປີຈື່ ເພາະແຕ່ງເບືອນເປີເບືອນມາເມັດປະເນີງ ແຕ່ງເພື່ອປະໂຫຍດອັນໃດອັນໜຶ່ງ. ລະວັງເອີມ ລະວັງເອີມ ເປີຈື່ ອ່ານຕຳກາລ ໂອ້ຍ ມາຈື່ໂອ ແຕ່ເມື່ອມາຈື່ໂອ ອາມີຄົນຢໍບຸບ ຄົນກວາດຖະໜົນ ແຕ່ເມື່ອມີແຕ່ງວຽກກີ ມີກະເບືອນກະເບືອນ ໂອ້ ເບິນລະໝົດ 700 ບາດ ສະໄໝ 40 ປີ 40 ປາຍປີ 700 ບາດ. ໂອ້ ຈະແຕ່ງອີ ໂອ້ ຈະແຕ່ງກໍແຕ່ງອະດີ. ປຳກີກໍເລີ່ມແຕ່ງ ລວດເນື້ອນ ຢໍບຣອມຕາກະນີ ຢໍລັບກະມູນຕາ ຫ້ອງການແຂວງ ພະແນກເທດສະບານ ທຳຄວາມສະອາດ ເນາະ ຢໍ ຢືມເມີ ຢືມເມີ ແມ່ ຢືມເມີ. ໂອ້ ທ້າວເສັງ ນາມສະກຸນໝໍ ບຸນຍໍ ຕາເສັງ ສະເໝີບຸນຍໍ ປາດ ປຶ້ມຢໍກາຍ ໄປຢໍສະໝັກຂີ່ມືກະເມີ ບຸນເສັງ ອຳ ໂອ້ ບໍ່ໄດ້ຢໍສະໝັກ. ອ້າວ ແລ້ວແມ່ແຕ່ງວຽກແຕ່ງໝໍ ອ້າວ ໂອ້ ມາເກີນີ້ ເກີນີ້ແຕ່ງວຽກ ລາວໄດ້ເມືອນ ໄດ້ເບິດເງິນ 700 ໂອ້ ກໍຢໍແຕ່ງ ໂອ້ ເຢ ມາ ແມ່ຕ້ອງຢໍຈະລໍໂອຂີ່ ໂອຈະຈົດຈື່ແມ່ຂີ່ ສະແມ່ມາພະນັກງານເທດສະບານເມືອງ ເທດສະບານແຂວງ ແລ້ວກໍແຕ່ງວຽກ ແລ້ວມັນຈຶ່ງໄດ້ຮັບກະບູນ. ກະນີ້ ຂໍໂທດ ແມ່ບໍ່ຈື່ ແມ່ແຕ່ງວຽກກໍແຕ່ງ ອີ່ມຮັບຮູ້ ເພາະແມ່ບໍ່ຈື່. ປຽບເໝືອນສິດຍາພິບານອາຈານ. ໂອ້ ໝໍສິດຍາພິບານ 25 ປີ 30 ປີ. ໂອປະກາດ ໂອແຕ່ງອັດສະຈັນ ໂອລາຈຮວຍປະຕູ ໂອລາຈຮວຍປະຕູນະ ສະເໝີແມ່ເຢຊູ ແລະ ພະເຢຊູຈະເລົ່າທັງໝົດ. ໂອອຳເນີງແມ່ ມັດທາຍບົດ 7 ໂອອຳເນີງແຢ ແຢເມີເມີ ພະເຢຊູຈູເກີດ ດາເວລາຄຳສັ່ງໂອຄຸໂຕ ອັນຢູ່ຈຸດສຳມະໂນຄົວ ໂຢເຊັບກັບມາຣີອາ ທຸກຄົນຈະຕ້ອງຢູ່ຈຸດຢືກັບພະເຢຊູ ຈະເປັນຍອດສະຫວັນ ເໝືອນຕາເຊັງນີ້ແຫຼະ ອຳຢູ່ຈຸດຢື ອຳເປັນກະມູລ ເສຍປະ ອັນເມື່ອກ່ອນ ຄຣິສຕຽນ ອາຈານ ສິດຍາພິບານ ຜູ້ຮັບໃຊ້ພະເຈົ້າ ເສຍປະ ຕ້ອງອາຈື່ຈຸດອື່ນ. ຖ້າເອີ້ນຊື່ເບື້ອງເທິງ ຊື່ຂ້າກໍມີທີ່ນັ້ນ. ຄັນເອີ້ນຊື່ທີ່ເມືອງບໍລົມສຸກ ຄັນເອີ້ນຊື່ ຊື່ຂ້າກໍຢູ່ທີ່ນັ້ນ. ຖ້າເອີ້ນຊື່ ຊື່ຂ້າກໍຢູ່ທີ່ນັ້ນ. ພີ່ນ້ອງເອີຍ ສຳຄັນທີ່ສຸດ ຕ້ອງອາຈື່ ມະນຸດທຸກຄົນອາຈື່ ຊິມາຈື່ປະອາເມີ ປະຢາຮອຍ ປະຢາເມຍກະເມີ ປະອຳນາດ ປະຊື່ສຽງ ປະຮໍສະໜຸກ ປະສະແກມເມີ ປະຄໍເຊັນເຕີ ປະຢາຊາ ປະບູດ ປະຢາກະນຶມ ປະຢາຕຳແໜ່ງ ເມຍກະເມີສຣີລ ຄວາມສະໜຸກເລື່ອງລອຍ ອາຈື່ຢ່າງນີ້ ແຕ່ເປີຈື່ ຍາດຍອດພະເຈົ້າ. ໂອ້ ພີ່ນ້ອງເອີຍ ເວລານີ້ຈະເສົ້າສະຫຼົດໃຈທີ່ສຸດ. ຈະອ່ານພີ່ນ້ອງເດ ບົດ 20 ວິວັນບົດ 20 ຂໍ້ 15 ຖ້າຜູ້ໃດບໍ່ມີຊື່ຈົດໄວ້ໃນໜັງສືທະບຽນແຫ່ງຊີວິດ ຜູ້ນັ້ນກໍຖືກຖິ້ມລົງໃນບຶງໄຟ. ຢູກີຣິສະເມີ ຖ້າກົນກະເມີ ອຳອາຈື່ຈັດອູນ ຈະໄດ້ປິດ ດາ ຕຳຣະເພື່ອ ກົນອົງເພື່ອ ຕົນໂລກເພື່ອ. ພີ່ນ້ອງເອີຍ ຕະຕຶງຮອຍຊີວິດອີ ຫາດຕະກັດ ຈະແຕ່ງເມື່ອລະແຕ່ງ ກະອາຄ່າທີ່ສຸດ. ຕະກັດ ແມ່ນບາງລາວບາງທົດລອງ ນັກໂທດປະຫານຊີວິດ ບໍ່ມັດ ຢາ ບາງຈິໂກ ກັນຕົວ ຕັ້ງສະຕິເລີອຳແຍະ ຈິໂກ ກັນຕົວແຍະ. ອຳດາທັນໂກ ເປີດອົມກອກ ຊາຍ ກະຊອກຫາແລ້ວ ເພາະມາ ຕະກັດສະບັງໂກ ກັນຕົວແລ້ວ ກີແຫຼະ ເມື່ອຮອດຄັນຈະຫານ ເມື່ອກໍເງາະ ເມື່ອກໍເກືອ ຂໍພະເຈົ້າເມດຕາ ບຶບຢອມເມດຕາມືດຕໍ່ຢອ ຖ້າພີ່ນ້ອງພາດເສຍໃຈ ມາແນວເລີດດອມ. ອາເມນ.